ນີ້ກໍແມ່ນກ້ອຍປາໝຶກ. ດົນໆນຳມາເຮັດກິນ ຄືວ່າເປັນຕາແຊບຕາແຊບ. ໄປເກັບໝາກມ່ວງຢູ່ຫຼັງບ້ານມາກິນກັບ. ມາເບິ່ງວິທີຂ້ອຍເຮັດກ້ອຍປາໝຶກໄປນຳກັນ. ປາໝຶກນີ້ຂ້ອຍກໍຈະຊອຍເປັນຕອນນ້ອຍໆ ຍາວໆ ແລ້ວລະກະເອົາໝາກນາວນີ້ປະມານໜ່ວຍໜຶ່ງມາບີບໃສ່ ລະກະຊາວໃຫ້ເຂົ້າກັນ. ຕອນປາໝຶກຫັ້ນ ແລ້ວແຕ່ໃຜມັກ ເຮັດແບບໃດກໍໄດ້ ຊອຍຈັ່ງໃດກໍໄດ້ ຕາມໃຈເລີຍ. ເຮົາເອົາໝາກນາວໃສ່ລະກະຊາວແບບຊີ້ນະ ກໍຄືກັນກັບອັນກ້ອຍກຸ້ງຫັ້ນແຫຼະ. ຂ້ອຍກໍບໍ່ເຄີຍເນາະເຮັດແບບນີ້ ກໍຢາກລອງເບິ່ງວ່າຜົນອອກມາຊິເປັນແບບໃດ. ແລ້ວລະກະຄ້າງໝໍ້ໃຫ້ອັນຮ້ອນພໍປະມານເນາະ ລະກະເອົາອັນປາໝຶກທີ່ເຮົາຊອຍ ລະກະເອົາລົງໄປຂົ້ວ ຫຼືວ່າໃຜທີ່ອັນຢາກລວກເອົາຫັ້ນນະ ກະໄດ້ແບບນັ້ນ. ເຮົາຂົ້ວໄປປະມານ 5 ນາທີ ປາໝຶກເຮົາກະຈະຄ່ອຍອັນສຸກ ລະກະຫົດເຂົ້າຫັ້ນນະ. ຄັນປາໝຶກຫົດກະແປວ່າອັນປາໝຶກຫັ້ນສຸກຮຽບຮ້ອຍລະ. ເຮັດແບບຊີ້ກະດີໄປອີກຢ່າງ ເພາະວ່າອັນເຮົາຊາວໃສ່ໝາກນາວ ລະກະເອົາມາຂົ້ວຊີ້ນະ ເຮັດໃຫ້ປາໝຶກເຮົາຫັ້ນສຸກໄວ. ແລ້ວຂ້ອຍກໍຈະປະໃຫ້ປາໝຶກຫັ້ນເຢັນໄປກ່ອນເນາະ. ຊຳຊາຖ້າປາໝຶກເຢັນກໍຈະມາຊອຍຜັກ ມີຫອມປ້ອມ ມີໝາກເຜັດນີ້ລະ ຊອຍລົງໄປ ແລ້ວກໍຈະໃສ່ໝາກນາວຕື່ມອີກ ເພື່ອໃຫ້ອັນໄປແກ່ນລົດຊາດເພິ່ນຫັ້ນນະ. ຫຼັງຈາກທີ່ປາໝຶກເຮົາເຢັນ ແລ້ວກໍມາເລີ່ມປຸງໄປພ້ອມກັນເລີຍ. ປຸງອາຫານນີ້ເອົາຕາມໃຈຜູ້ມັກເດີ. ອັນນີ້ກໍບໍ່ໄດ້ບອກວ່າອັນສູດຂອງຂ້ອຍດອກ, ຂ້ອຍກໍຄຶດອັນ ແລ້ວກໍເຮັດໄປໂລດຫັ້ນນະ. ຂ້ອຍກໍຂຽນສູດປຸງຂ້ອຍໄວ້ໃນອັນໃຕ້ຄລິບຫັ້ນລະເດີ. ຖ້າໃຜມັກກໍລອງເອົາໄປເຮັດເບິ່ງ. ແລ້ວຂ້ອຍຈະມາບີບໝາກນາວຕື່ມໃສ່ອີກ ເພື່ອໃຫ້ອັນຄວາມລົດຊາດນີ້ເຂັ້ມຂຸ້ນເຂົ້າກັນເລີຍຫັ້ນນະ. ໝາກນາວຈະໄປຕັດເຄື່ອງອັນປຸງເນາະ ໃຫ້ລົດຊາດອັນກ້ອຍເຮົານີ້ກະມີຄວາມແບບວ່າແຈດຂຶ້ນອີກ ນົວພໍດີແຊບແບບຊັ້ນນະ. ນີ້ ເອົາເຄື່ອງປຸງໃສ່ຄົບເບິດ ແລ້ວກະຊາວໃຫ້ເຂົ້າກັນ. ອັນອາຫານນີ້ແລ້ວແຕ່ຜູ້ມັກເນາະ ໃຜຢາກປຸງແບບໃດ ຢາກຕື່ມແບບໃດຫັ້ນນະ ໃສ່ໄປໂລດເດີ. ບາງເທື່ອອັນ ຈຸເຈົ້າຊິເຮັດແຊບກ່ອນຂ້ອຍກະມີໄດ໋. ຂ້ອຍກະເຮັດໄປຕາມສູດເຈົ້າຂອງນີ້ແຫຼະ ຄຶດວ່າອັນໃດແຊບຫັ້ນນະ ກະຄ່ອຍຕື່ມໄປນຳ ໃສ່ໄປນຳ. ຊາວທຸກຢ່າງ ເອົາຜັກຫອມ ໝາກເຜັດລົງໄປນຳ ແລ້ວກະຊາວ. ນີ້ ໜ້າຕາອອກມາກະຈະປະມານແບບນີ້ລະ. ຂໍຂອບໃຈຫຼາຍໆເດີ ໃຜທີ່ເບິ່ງວິດີໂອນີ້ຈົນຈົບ. ຢ່າລືມກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ເຮັດວິດີໂອຕໍ່ໆໄປເດີ. ເຈີກັນໃໝ່ຄລິບໜ້າ ບາຍບາຍ.